Passion ແທ້ໆຂອງພວກເຮົາຄືການສ້າງ impact ຕໍ່ກັບຊີວິດຂອງຄົນ ແລະກະຊຸມຊົນ. ສະບາຍດີ, ຂ້າພະເຈົ້າຊື່ເບເລ່ ແຫວນວົງສົດ. ປັດຈຸບັນນີ້ເຮັດສວນກາເຟຢູ່ທີ່ປາກຊ່ອງ ບໍລະເວນແຂວງຈຳປາສັກ, ເປັນລຸ້ນທີສາມຂອງຄອບຄົວ. ເທົ່າທີ່ຈື່ຄວາມໄດ້ເນາະ, ເກີດມາກໍເຫັນຕົ້ນກາເຟແລ້ວ, ພໍ່ແມ່ກໍພາເຮັດສວນມາແຕ່ນ້ອຍ, ສ່ຳກັບວ່າເກີດມາກັບສວນ, ໃຫຍ່ມາກັບສວນ ແລະ ປັດຈຸບັນນີ້ກໍຢູ່ກັບສວນອີກເນາະ. ໂດຍສ່ວນຕົວແລ້ວກໍເປັນຄົນທີ່ມີຄວາມມັກຮັກໃນກາເຟ, ໃນການເຮັດສວນກາເຟ, ໂດຍທີ່ແບບວ່າສາມາດຢູ່ກັບສວນໄດ້ໝົດມື້ແບບບໍ່ເບື່ອເລີຍ. ແລ້ວກະແຕ່ລະມື້ນີ້ກໍຕ້ອງໄດ້ກິນກາເຟເນາະ. ໂດຍສ່ວນໂຕກໍຮູ້ສຶກວ່າກາເຟມັນບໍ່ໄດ້ເປັນພຽງແຕ່ເຄື່ອງດື່ມຊື່ໆ, ແຕ່ຮູ້ສຶກວ່າມັນເປັນສ່ວນໜຶ່ງຂອງຊີວິດເລີຍເນາະ. ມັນເປັນອາຊີບ, ມັນເປັນຄວາມຫວັງ ແລະ ມັນເປັນອະນາຄົດທີ່ຢາກຈະເຮັດ ແລະ ຢາກຈະສົ່ງຕໍ່ສິ່ງດີໆເຫຼົ່ານີ້ໃຫ້ກັບລຸ້ນຕໍ່ໆໄປເນາະ ຫຼືວ່າຜູ້ໃດກໍຕາມທີ່ມີຄວາມມັກຮັກ ຫຼືວ່າສົນໃຈໃນກາເຟ. ທີ່ຈິງ passion ຂອງພວກເຮົາບໍ່ໄດ້ເນັ້ນໄປພຽງແຕ່ໃນເລື່ອງຂອງກາເຟ, ແຕ່ passion ແທ້ໆຂອງພວກເຮົາຄືການສ້າງ impact ຕໍ່ກັບຊີວິດຂອງຄົນ ແລະກະຊຸມຊົນ. ເປົ້າໝາຍຂອງພວກເຮົາເພື່ອທີ່ຈະສ້າງໃຫ້ມີວຽກເຮັດງານທຳ, ສ້າງໃຫ້ມີອາຊີບ, ສ້າງໃຫ້ມີລາຍຮັບ ແລະກະສ້າງຄົນ, ໂດຍສະເພາະກໍແມ່ນເດັກນ້ອຍ ແລ້ວກະໄວໜຸ່ມໄວລຸ້ນເນາະ ທີ່ເປັນຄວາມຫວັງ, ເປັນອະນາຄົດຂອງຄອບຄົວ ແລະກະປະເທດຊາດບ້ານເມືອງ. ສະນັ້ນ ພວກເຮົາຈຶ່ງໄດ້ເຮັດກິດຈະກຳອຸປະຖຳຕົ້ນກາເຟນີ້ຂຶ້ນມາເນາະ ແລະກະຢາກທີ່ຈະເຊີນຊວນທຸກຄົນທີ່ມີຄວາມມັກຮັກໃນກາເຟ ແລະ ຫຼື ຜູ້ທີ່ຢາກມີປະສົບການໂດຍກົງກັບຊາວສວນເນາະ ໃນການປູກຕົ້ນກາເຟ, ຢາກເຊີນຊວນມາເປັນສ່ວນໜຶ່ງກັບພວກເຮົາໃນກິດຈະກຳນີ້ເນາະ. ເຊິ່ງເຮົາຈະປູກກາເຟນຳກັນທັງໝົດແມ່ນມີຢູ່ສາມຊ່ວງເນາະ. ຊ່ວງທີໜຶ່ງແມ່ນຖືກກັບວັນທີ 18 ເດືອນ 4 2026 ເຊິ່ງຢູ່ໃນຊ່ວງຂອງເທດສະການປີໃໝ່ລາວພໍດີເນາະ ແລະ ຊ່ວງທີສອງແມ່ນຖືກກັບວັນທີ 2 ເດືອນ 5 2026 ແລະກະຊ່ວງທີສາມແມ່ນຖືກກັບວັນທີ 16 ເດືອນ 5 2026 ນີ້ເນາະ. ສຳລັບຜູ້ໃດກໍຕາມເນາະ ທີ່ມີຄວາມສົນໃຈ ແລະ ຢາກທີ່ຈະມາຮ່ວມກັບພວກເຮົາ ຫຼືວ່າຢາກມີປະສົບປະການກັບພວກເຮົາເນາະ, ເຮົາມີລິງທີ່ຈະໃຫ້ທ່ານໄດ້ລົງທະບຽນເພື່ອທີ່ຈະເລືອກແພັກເກັດຕ່າງໆເນາະ ແລ້ວກໍເພື່ອເຮົາຈະໄດ້ກຽມອາຫານ ແລ້ວກໍອຸປະກອນທີ່ຈຳເປັນເບື້ອງຕົ້ນໃນການປູກກາເຟໃຫ້ສຳລັບທ່ານເນາະ. ແລະ ສຸດທ້າຍນີ້ຢາກທີ່ຈະເຊີນຊວນທຸກໆຄົນທີ່ຈະມາຮ່ວມເປັນສ່ວນໜຶ່ງກັບພວກເຮົາໃນການອຸປະຖຳຕົ້ນກາເຟ ແລະກໍປູກຕົ້ນເບ້ຍແຫ່ງຄວາມຫວັງໃນທີ່ດິນຕອນນີ້ຮ່ວມກັນກັບພວກເຮົາເນາະ ແລະ ພວກເຮົາຫວັງວ່າຈະໄດ້ພົບກັນໃນໄວໆນີ້ເນາະ. ບາຍບາຍ.